ອັນເດ້ແກັດອັນນັ້ນ ຍັງຢູ່ພໍ່ໃຫຍ່ ຕັ້ງບໍ່ໄດ້ຕັ້ງຢູ່ແລ້ວ ວ່າຊິມາຮ້ອງອີກ. ສະບາຍດີພໍ່ໃຫຍ່ ສະບາຍດີ ສະບາຍດີ. ໂດຍ ອໍ ບໍ່ໄດ້ເຫັນແຕ່ດົນໆເນາະພໍ່ໃຫຍ່ເນາະ. ວັນນີ້ຈັ່ງມາເນາະ. ແມ່ນແລ້ວພໍ່ໃຫຍ່. ມາໄດ້ຈັກມື້ແຫຼະ? ໂອ້ຍ ມາວານນີ້ແຫຼະພໍ່ໃຫຍ່. ຫາກໍມາວານນີ້ ເປັນແນວໃດໄປຢູ່ພຸ້ນກໍ? ໂອ້ຍ ໜາວພໍ່ໃຫຍ່. ຮະ? ໜາວແລ້ວຢູ່. ໜາວບໍ່? ຂອງຢູ່ພູເນາະ. ແມ່ນລະ ຢູ່ພູພໍ່ໃຫຍ່. ຢູ່ພູ ແຖວພຸ້ນບັດມີກໍມີໄດ້ສັນຍານໄດ໋ ບັດແລ່ນເຂົ້າເມືອງລະມີ. ກໍທຳມະດາ ບ່ອນມີບ່ອນບໍ່ຫັ້ນແຫຼະ ຄືເຮົານີ້ແຫຼະ ກໍບ່ອນ ພູໄປອັນນັ້ນແຫຼະ ຫຼາຍບ່ອນຢູ່. ບໍ່ມີ ນັ້ນເນາະ. ໂອ້ ແກັດງິ້ວ ໂທໃສ່ລົດ ເອົາແລ້ວ ບໍ່ແລນີ້ຂັບລົດບໍ່ວະ ຫຼືວ່າບໍ່ເຫັນອັນຮັບໂທລະສັບນີ້. ບາງເທື່ອບໍ່ວ່າງກໍບໍ່ໄດ້ຮັບເດ້ພໍ່ໃຫຍ່ ບໍ່ໄດ້ຍິນເລີຍ. ນັ້ນແຫຼະ ຈັ່ງວ່າແມ່ນຢູ່ແລ້ວ ເພາະແນວສຽງລົດເນາະ. ແມ່ນແລ້ວພໍ່ໃຫຍ່ ຈັກລົດເພິ່ນກໍຈັກລົດໂຕເຮີ້ຍ ສຽງນັ້ນຢູ່. ໂອ້ຍວ່າ ມື້ນັ້ນ ມື້ວານນີ້ກະບໍ່ເຈືອດວ່າຢາກມາຢູ່ ຫາກແຕ່ວ່າໂຕເອງວ່າບໍ່ມາກະຢ່າ ຂ້ອຍບໍ່ໄດ້ຢູ່ວ່າ. ຂ້ອຍໜີວ່າ. ລາວວ່າ ກະດຽວວ່າຢູ່ແລ້ວຊິເຂົ້າໄປ ລາວວ່າບໍ່ ລາວກໍໄປເຮັດເຮືອນເຂົາ ບໍ່ພໍໄດ້ມາ. ໄປເຮັດເຮືອນເຮັດຊານ ເຮັດພໍໄດ້ເງິນນະບໍ່ພໍ່ໃຫຍ່? ອັນໃດ? ໄປເຮັດເຮືອນ ເຮັດຮັບ ເຮັດເຮືອນເອົາເງິນນີ້ບໍ່? ອັນບໍ່ເຈືອດໃດ ບໍ່ແມ່ນຂ້ອຍໃດ. ບໍ່ເຈືອດຫັ້ນແຫຼະ. ໄປເຮັດເອົາ ເຮັດນຳມັນລຸງວ່າຊັ້ນເນາະ. ເອົາເງິນນີ້ແຫຼະ. ຂ້ອຍກະຜູ້ສາວອັນນັ້ນມາເບິ່ງ ມາເບິ່ງເຮືອນເທື່ອໜຶ່ງເລີຍໃດ໋ ຜູ້ສາວມາແຕ່ພຸ້ນ. ຜູ້ສາວທາງໃດພໍ່ໃຫຍ່? ມາແຕ່ບ້ານນັ້ນ ໂອ້ຍ ບ້ານພຽງນີ້ແຫຼະ ເມືອງນະ ເມືອງໄຊບົວທອງ ແຂວງຄຳມ່ວນພຸ້ນ ມານອນອັນນີ້ ລູກລາວແດ່ ຫຼານລາວແດ່ ມານຳກັນ. ມາແລ້ວກໍບໍ່ແມ່ນຫຍັງດອກ ລາວວ່າ ໂອ້ຍ ເອົາໄດ້ຢູ່ ລາວວ່າເອົາເຈົ້າ ຫາກແຕ່ເອົາບໍ່ໄດ້ແນວດຽວ ລາວວ່າ ຂ້ອຍຢູ່ອັນນີ້ຂ້ອຍຢ້ານ ບັດເວລາເຈົ້າໄປຫັ້ນໄປນີ້ ຢູ່ນຳໃຜ ລາວວ່າຊັ້ນ. ເພິ່ນຢູ່ໃນນານີ້ ເພິ່ນກໍຢ້ານເນາະ. ມາເບິ່ງ ໄດ້ຫຼາຍມື້ເຕີບໄດ໋. ອັນໂຕເຈົ້າພາໄປຕະຫຼາດນັ້ນບໍ່? ອັນໂຕເຈົ້າ ອັນລາວແພງເຂດໂຮຫັ້ນບໍ່? ເຮົາເອີ້ນເຈົ້າຢູ່ມື້ນັ້ນນະ. ບໍ່? ເອົາ ພໍ່ໃຫຍ່ ພໍ່ໃຫຍ່ ບໍ່? ແຕ່ຜູ້ສາວສອງຄົນ ເຂົາວ່າແມ່ຈອມ. ບັດນີ້ລະແມ່ມາກ່ອນ ໄດ້ສາມສີ່ມື້ ບັດນີ້ໄດ້ສີ່ມື້ ບັດນີ້ລະເມືອອັນ ຂໍລູກໃພ້. ຂໍລູກໃພ້ຢູ່ບ້ານເຂົາພຸ້ນແຫຼະ ເມືອກໍໄດ້ສອງສາມຄືນ ມາຂໍລູກໃພ້ແລ້ວກໍມາ ບັດນີ້ນະ ມາກັບລູກແດ່ ຫຼານແດ່. ມານອນບັດນີ້ນັ້ນໄດ້ຈັກຄືນ ສີ່ຄືນຫຼືສອງຄືນ ແລ້ວລາວເລີຍວ່າ ຂ້ອຍຊິເມືອເບິ່ງ ເມືອຊະກ່ອນເດີ ລາວ. ຄັນວ່າເມືອນັ້ນ ຄັນຂ້ອຍວ່າບໍ່ໄດ້ຢູ່ ບໍ່ເອົາບໍ່ຫຍັງ ຂ້ອຍຊິໂທມາບອກດອກ. ເມືອລະມີໃຈ ບໍ່ໄດ້ໂທບອກ ວ່າເອົາກໍບໍ່ເວົ້າ ບໍ່ເອົາກໍບໍ່ເວົ້າ ບັດນີ້ມີແຕ່ມອນ ບລັອກຮອດອັນນີ້ອອກ. ບລັອກພໍ່ໃຫຍ່ອີກ. ບລັອກອີກ. ໂທໃສ່ກໍບໍ່ໄດ້. ຢາກຖາມວ່າເປັນໃດ ຊິມາບໍ່ ຫຼືວ່າບໍ່ມາ ກໍບໍ່ຈັກແນວຖາມບັດນີ້. ຊິເວົ້າແນວໃດກໍບໍ່ເວົ້າເນາະພໍ່ໃຫຍ່ເນາະ. ເວົ້າແນວໃດກໍບໍ່ ຂ້ອຍກໍບໍ່ໄດ້ໄປບັດນີ້ ມັນໄກ ຄົນກໍໄກກັນບັດນີ້ ຢ່າ ຕະກີ້ວ່າ ຄັນວ່າຕົກລົງກັນນັ້ນ ຮອດມື້ງາມຍາມດີແລ້ວຊິໄປຂໍ ຂໍແລ້ວຮອດເດືອນ 4 ເດືອນ 4 ແລ້ວຊິໄປປົວແປງຮີດຄອງນະ. ແຕ່ມັນເປັນວັນນີ້ແຫຼະ ກໍຊິຢ່າເລີຍແຫຼະ ເຂົາຢ່າແລ້ວ ເຂົາຢ່າແລ້ວ ເຂົາຈັ່ງອັນນັ້ນ. ຄັນວ່າເຂົາບໍ່ຢ່າ ເຂົາເມືອ ເຂົາກໍພົວພັນກັບເຮົາແຫຼະເນາະ ເປັນມື້ໃດ ມື້ໃດຊິມາ ມື້ໃດຊິນັ້ນ ຍາມໃດມື້ໃດກໍວ່າກັນຕິ ຈ້ອຍມ້ອຍເລີຍ. ໂອ້ຍ ກໍຢ່າແຫຼະ ໝູ່ບໍ່ໂທມາແຫຼະ. ໂອ້ຍ ຄົນເຖົ້າແລ້ວນະ ອາຍຸ 50 ນະ. ເຂົາມາຜູ້ດຽວບໍ່ພໍ່ໃຫຍ່? ຮະ? ເຂົາມາຜູ້ດຽວບໍ່? ບໍ່ແລ້ວ ມາກັບລູກແດ່ ກັບຫຼານແດ່. ບໍ່ແມ່ນວ່າມາຜູ້ດຽວດອກ ມາຢູ່ຫຼາຍຄືນເຕີບເນາະພໍ່ໃຫຍ່ເນາະ. ຂ້າຫຼາຍຄົນຢູ່ເວົ້າໃຫ້ນະ ຫາກບໍ່ພໍເປັນຈັ່ງໃດບໍ່ແລ້ວເອີຍ ຂ້ອຍຈະວ່າ ເວົ້າ ອັນນີ້ກໍເຂົາເວົ້າໃຫ້ຄືກັນ. ບໍ່ແມ່ນວ່າຂ້ອຍໄປເຫັນໄປພໍ້ນັ້ນ ກໍອັນນີ້ແຫຼະ ໂທຫາກັນນີ້ແຫຼະ. ເຈົ້າຢູ່ຫັ້ນ ຂ້ອຍຢູ່ນີ້ນີ້ແຫຼະ ບາດນີ້ແຫຼະ ຕິດຕາມກໍໄດ້ ແລ້ວກໍມາຫາກັນນີ້ດອກ. ຄັນວ່າລາວເອົາ ລາວຊິມາຢູ່ມານັ້ນທຸກເທື່ອ ກໍຊິເອົາໄດ້ຢູ່. ຄົນກໍບໍ່ໄດ້ຈ່ອຍໄດ້ອັນນັ້ນ ມັນຕຸ້ຍ ຈະສ່ຳກັນກັບນາຍໂຮມຫັ້ນແຫຼະ. ສ່ຳກັນ ຫາກແຕ່ຊິຫຼຸດອີນາຍໂຮມລົງມາຕ່ຳນັ້ນ ຕ່ຳຫຼຸດ ຫາກຕຸ້ຍນັ້ນສ່ຳກັນ. ນ້ອຍໃຫຍ່ນັ້ນ ຄົນຂາວ ລາວກໍດີ ນີ້ດອກ ໃນຈັງຫວະຕົວເອງກໍໄປນັ້ນ ບາດນີ້ແຫຼະ ຜູ້ຕິດຕໍ່ໃຫ້ນັ້ນ ລາວກໍໃຫ້ຕົວເອງໄປເບິ່ງກັນຈັກກ່ອນ ລາວວ່າ ຄັນວ່າເຈົ້າມັກຂ້ອຍ ຂ້ອຍກໍຊິເອົາ ຂ້ອຍກໍຊິເມືອນຳ ວ່າຊັ້ນນາ. ຄົນຕິດຕໍ່ຢູ່ໃສພໍ່ໃຫຍ່ ຄົນຕິດຕໍ່? ຢູ່ບ້ານພຸ້ນ ຄົນຕິດຕໍ່? ອັນຜູ້ຕິດຕໍ່ໃຫ້ນັ້ນ ຄົນຢູ່ບ້ານເຂົາພຸ້ນແຫຼະ. ຄົນຮູ້ຈັກກັນນາ. ຄົນຮູ້ຈັກກັນ ລາວກໍເຄີຍມາໃນເຮືອນຂ້ອຍນີ້. ເອົ້າ ພໍ່ໃຫຍ່ຍັງບໍ່ໄດ້ເຄີຍເມືອບ້ານເຂົາບໍ່? ບໍ່ໄດ້ເຄີຍຈັກເທື່ອ. ມີແຕ່ໂທຊື່ເນາະ. ຫາກໍເມືອອັນວ່າເອົາລາວມານີ້ແຫຼະ. ເມືອແລ້ວກໍເວົ້າກັນ ເມືອນອນໃນເຮືອນລາວນະຄືນໜຶ່ງ. ອ້າຍລາວກໍມາ ມາແລ້ວກໍເວົ້າກັນວ່າ ຕົກລົງກັນ ອັນນີ້ກໍມາເບິ່ງຄືກັນນີ້. ມາເບິ່ງນີ້ ມາເອົາ ມັນໝາກເຕີຍນີ້ເດ້. ມາເອົາໃບເຕີຍບໍ່? ເອົາໝາກເຕີຍ. ໝາກເຕີຍ ມາເຮັດຫາກຢາຫາກໄມ້ນີ້. ສະບາຍດີເດີແມ່ເດີ ສະບາຍດີເດີ. ໄປທາງໃດນີ້? ໂອ້ ພໍ່ໃຫຍ່ເນາະ ມີຜູ້ມາຢູ່ນຳແລ້ວບາດນີ້. ອັນນີ້ກໍຍັງບັນຫາຄືກັນ ກໍບໍ່ວ່າລາວບໍ່ຢູ່ ລາວວ່າລາວມາແຫຼະ ເອື້ອຍລາວກໍໄປມື້ນີ້ນະ ເອື້ອຍລາວວ່າໃຫ້ມາຂໍ. ບັດນີ້ບັດຢູ່ກັບຫຼານ ຫຼານສອງຄົນ ສາມເທິງລາວນີ້ນະ ຫຼານນັ້ນລູກກັນ ຜູ້ມັນໄປທຳງານນະ ສອງຢູ່ນຳລາວນີ້. ຜູ້ໜຶ່ງຍັງນ້ອຍໆນະ ອາຍຸ 2 ປີປາຍນີ້ແຫຼະ 2 ປີປາຍນີ້ ພໍດີແລ່ນຫັນນະ ຜູ້ໜຶ່ງນະ ຜູ້ໜຶ່ງກໍຄືຊິຫວ່າງອາຍຸຫວ່າງ 7-8 ປີ. ລູກເຂົານະ ບັດນີ້ພໍ່ກັບແມ່ບັດໄປທຳງານພຸ້ນ ກຸງເທບ. ບັດນີ້ເອື້ອຍນະມາ ມື້ນີ້ນະ ຂ້ອຍໄປນະຫັ້ນ ໃນບ້ານເຂົານີ້. ບ້ານໃດ ບ້ານໃດ? ບ້ານແມດ ບ້ານເຫຼົ່ານີ້ນະ. ໃກ້ໆນີ້. ບ້ານໃກ້ໆ ຜູ້ໄທນີ້. ແລ້ວບັດນີ້ລະ ມາແລ້ວໃຫ້ໄປຂໍ ແລ້ວມັນຂໍບໍ່ເປັນແລ້ວ ຂ້ອຍວ່າ ຄັນຂ້ອຍຂໍແລ້ວ ຂ້ອຍຈະໄດ້ເມືອນຳ ຢູ່ນຳໄດ໋. ບັດວ່າລາວບັດຄາເຮືອນ ເຮືອນລູກແດ່ ເຮືອນລາວແດ່. ຜູ້ໃດກໍວ່າຄາຕະຫຼອດເນາະ ພໍ່ໃຫຍ່ເນາະ. ຈັ່ງວ່າມັນຄາກັນຢູ່ໃນຫັ້ນນະ ຈັ່ງວ່າຂໍບໍ່ໄດ້ນະ ຟັງລູກມາພຸ້ນແຫຼະລາວວ່າ ຄັນຂໍກໍລູກມາພຸ້ນແຫຼະວ່າ. ເດືອນປີໃໝ່ ເດືອນ 5 ພຸ້ນ ເຂົາຈັ່ງຊິມາ ສອງຜົວເມຍນະ ມາເຮັດນາເລີຍນະ. ເດືອນ 5 ຕໍ່ເດືອນ 6 ກໍຊິມາເລີຍ ແລ້ວໄປຂໍແລ້ວກໍ ລາວກໍຊິມາຢູ່ພີ້ເລີຍນີ້ນະ. ຕົວເອງວ່າມັນເຫິງ ມັນຮອດພຸ້ນລະ ຂ້ອຍເອົາເມຍເດ້ຊັ້ນ.